ຳດີ ສາມາດພັດທະນາທັກສະຄວາມສາມາດໃນການຄວບຄຸມແນວຄວາມຄິດຄືແນວໃດ? ບົດທີ 16 ແມ່ນນຳສະເໜີກ່ຽວກັບວິທີທີ່ຄູພອນແກ້ວຊ່ວຍເຫຼືອຄຳດີພັດທະນາທັກສະຄວາມສາມາດໃນການຄວບຄຸມແນວຄວາມຄິດ. ການໃຊ້ສື່ຮູບພາບ ແລະ ເຄື່ອງມືຕ່າງໆ ເພື່ອຊ່ວຍໃນການເນັ້ນຄວາມສົນໃຈ, ການຮຽນຮູ້ກ່ຽວກັບກົດລະບຽບຕ່າງໆ ຜ່ານເກນຕ່າງໆ, ການນຳໃຊ້ການບັນທຶກປະຈຳວັນເພື່ອຊ່ວຍໃນການວາງແຜນ ແລະ ການຈົດຈຳ, ການສົ່ງເສີມທັກສະໃນການຈັດລະບຽບ ແລະ ຍຸດທະວິທີອື່ນໆ ດັ່ງທີ່ໄດ້ລະບຸໄວ້ໃນບົດນີ້. ໃນລະຫວ່າງການຮຽນ, ຄຳດີຮູ້ສຶກເບື່ອຢ່າງງ່າຍດາຍ ເມື່ອລາວບໍ່ມີຄວາມສົນໃຈໃນຫົວຂໍ້ບົດຮຽນນັ້ນໆ. ຄູພອນແກ້ວສັງເກດເຫັນວ່າ ຄຳດີໄດ້ພະຍາຍາມຮວບຮວມຂໍ້ມູນຫຼາຍອັນໃນເວລາດຽວກັນ. ສະນັ້ນ, ລາວຈຶ່ງເຫັນວ່າມັນເປັນການຍາກສຳລັບຄຳດີໃນການຕິດຕາມການສິດສອນຂອງຄູໄດ້ຢ່າງວ່ອງໄວຄືກັບເດັກນ້ອຍຄົນອື່ນໆ, ຈົນບາງຄັ້ງກໍລົ້ມເລີກຄວາມພະຍາຍາມໄປເລີຍ. ຄູພອນແກ້ວກ່າວ, ຄຳດີ, ກະລຸນາເອົາໃຈໃສ່ແດ່. ຄູພອນແກ້ວໄດ້ອ່ານວິທີຕ່າງໆ ເພື່ອຊ່ວຍເຫຼືອຄຳດີໃນການຮຽນ. ລາວໄດ້ພໍ້ຄຳເວົ້າທີ່ວ່າ ຄວາມສາມາດໃນການຄວບຄຸມແນວຄວາມຄິດ. ຄວາມສາມາດໃນການຄວບຄຸມແນວຄວາມຄິດແມ່ນຂະບວນການທາງສະຕິປັນຍາ ທີ່ຊ່ວຍໃຫ້ພວກເຮົາກຳນົດ, ຄວບຄຸມ, ບໍລິຫານແນວຄວາມຄິດ ແລະ ການກະທຳຂອງພວກເຮົາ. ດັ່ງທີ່ເຫັນໄດ້ຢ່າງຊັດເຈນວ່າ ມີເດັກນ້ອຍໂອທິສຕິກຫຼາຍຄົນຍັງຂາດທັກສະຄວາມສາມາດໃນການຄວບຄຸມແນວຄວາມຄິດ. ຄູພອນແກ້ວຄິດໃນໃຈ, ຂ້ອຍຕ້ອງຊ່ວຍຄຳດີພັດທະນາທັກສະຄວາມສາມາດໃນການຄວບຄຸມແນວຄວາມຄິດ ເພື່ອຊ່ວຍໃຫ້ລາວເປັນຜູ້ຮຽນຮູ້ທີ່ມີປະສິດທິພາບ. ຄູພອນແກ້ວຮູ້ວ່າລາວສາມາດໃຊ້ສື່ຮູບພາບ ແລະ ເຄື່ອງມືຕ່າງໆ ເພື່ອຊ່ວຍຄຳດີສຸມໃສ່ໃນການຮຽນໃນຫ້ອງຮຽນ. ຄູພອນແກ້ວກຳລັງສອນການຄູນເລກໃນວິຊາຄະນິດສາດ. ລາວໄດ້ແຕ້ມແຜ່ນວາດເພື່ອສອນແນວຄວາມຄິດ ຫຼື ຈິນຕະນາການກ່ຽວກັບການຄູນເລກ. ວິທີນີ້ຊ່ວຍໃຫ້ຄຳດີມີຄວາມຕັ້ງໃຈ ແລະ ເຂົ້າໃຈແນວຄວາມຄິດໃນນາມະທຳຫຼາຍຂຶ້ນ. ຄຳດີກ່າວ, 3 ຄູນ 3 ເທົ່າກັບ 9. ຈາກນັ້ນ ຄູພອນແກ້ວໄດ້ອອກແບບເກມສຳລັບພວກເຂົາເພື່ອຝຶກການທ່ອງຈຳຕາຕະລາງບັ້ງສູດ. ລາວບອກນັກຮຽນນັ່ງອ້ອມກັນເປັນວົງ. ນັກຮຽນເລີ່ມຫຼິ້ນເກມດ້ວຍການຖືໝາກບານໜ່ວຍໜຶ່ງ ແລະ ເລີ່ມທ່ອງບັ້ງສູດ 3 1 3. ຕໍ່ຈາກນັ້ນ ລາວກໍໂຍນໝາກບານໄປໃຫ້ນັກຮຽນຄົນຕໍ່ໄປ. ນັກຮຽນຜູ້ທີ່ຮັບໝາກບານນັ້ນໄດ້ກໍຈະສືບຕໍ່ດ້ວຍການທ່ອງ 3 2 6. ເກມກໍຈະດຳເນີນຕໍ່ໄປເລື້ອຍໆ ດ້ວຍການໃຫ້ນັກຮຽນຜັດປ່ຽນກັນທ່ອງບັ້ງສູດໃນແຕ່ລະແຖວຕິດຕໍ່ກັນ. ການນຳໃຊ້ເຄື່ອງມືທີ່ເປັນໝາກບານຈະຊ່ວຍໃຫ້ຄຳດີສາມາດສຸມໃສ່ກິດຈະກຳໄດ້. ວິທີທີ່ດີທີ່ສຸດຂອງການຮຽນຮູ້ຄືການສິດສອນຄົນອື່ນ, ເຊັ່ນດຽວກັນກັບວິທີທີ່ດີທີ່ສຸດໃນການຊ່ວຍເຫຼືອຄຳດີ ເພື່ອຈັດລະບຽບ ແລະ ຈື່ຈຳການຮຽນຮູ້ຂອງລາວ, ນັ້ນກໍຄືການຂໍໃຫ້ລາວໃຫ້ຄຳແນະນຳ. ຄູພອນແກ້ວໄດ້ສ້າງເປັນກິດຈະວັດປະຈຳວັນຂອງວິຊາສິລະປະໃນຫ້ອງຮຽນຂອງລາວ. ເຊັ່ນ ລາວໄດ້ສຸ່ມເອົານັກຮຽນຄົນໃດໜຶ່ງ ເພື່ອໃຫ້ການແນະນຳໃນການເຮັດບົດຝຶກຫັດໃຫ້ກັບໝູ່ຄົນອື່ນໆຟັງ. ນັກຮຽນທຸກຄົນມີຄວາມສຸກກັບໂອກາດທີ່ພວກເຂົາໄດ້ທຳໜ້າທີ່ເປັນຜູ້ຊ່ວຍຄູສອນຄືແນວນັ້ນ. ເມື່ອຮອດຖ້ຽວຂອງຄຳດີໃນການເປັນຜູ້ໃຫ້ຄຳແນະນຳ, ຄູພອນແກ້ວກໍຈະໄປຢືນຢູ່ທາງຂ້າງຂອງລາວ ເພື່ອຊ່ວຍຊີ້ນຳລາວໃນກໍລະນີຈຳເປັນ. ໂດຍການອະທິບາຍຕາມລຳດັບຂອງຂະບວນການ, ຄຳດີ ແລະ ເພື່ອນໆຂອງລາວໄດ້ຮຽນຮູ້ໃນການຈື່ຈຳ, ຈັດສັນຂໍ້ມູນ ແລະ ນຳໃຊ້ຄວາມຮູ້ຕາມຮູບພາບທີ່ແຕກຕ່າງກັນ. ຄຳດີກ່າວ, ມື້ນີ້ພວກເຮົາຈະປະດິດຈົດໝາຍອວຍພອນວັນແມ່. ທຳອິດ, ພວກເຮົາຈະພັບເຄິ່ງແຜ່ນເຈ້ຍນີ້. ຄູພອນແກ້ວຮູ້ວ່າເກມຕ່າງໆມີຄວາມມ່ວນຊື່ນ, ສະໜຸກສະໜານ ແລະ ມີປະສິດທິພາບໃນການສອນຄຳດີ ແລະ ໝູ່ເພື່ອນຂອງລາວໃນການຈື່ຈຳລາຍລະອຽດ, ເຂົ້າໃຈຂະບວນການຂອງຫຼັກການ ແລະ ຝຶກແອບການຄວບຄຸມຕົນເອງ. ໃນຊ່ວງດຳເນີນກິດຈະກຳວິຊາພະລະສຶກສາ, ຄູພອນແກ້ວໄດ້ນຳສະເໜີເກມທຳມະດາຕ່າງໆ ພ້ອມດ້ວຍຫຼັກການໃນການຫຼິ້ນ ເຊັ່ນ ຫຼິ້ນລັບລີ້, ຫຼິ້ນເຕັ້ນແຢ່ງ ຫຼື ເຕັ້ນຂາດຽວ ແລະ ຫຼິ້ນກະໂດດຂ້າມ. ໃນຊົ່ວໂມງການຮຽນອື່ນໆ, ລາວໄດ້ໃຫ້ຄຳດີ ແລະ ເພື່ອນໆຂອງລາວຫຼິ້ນເກມກະດານ ແລະ ເກມໃຊ້ບັດເຊັ່ນກັນ. ຄູພອນແກ້ວກ່າວ, ຄຳດີ, ຫ້າມເຈົ້າສຳຜັດຖືກຄານນີ້, ແຕ່ເຈົ້າສາມາດລອດກ້ອງຄານນີ້ໄດ້. ເພື່ອສົ່ງເສີມຄວາມຄ່ອງແຄ້ວໃນການປັບປ່ຽນແນວຄວາມຄິດໄປຕາມສະຖານະການ, ຄູພອນແກ້ວມັກຊັກຊວນໃຫ້ນັກຮຽນໄດ້ຄົ້ນຄິດ, ຈັດລະບຽບ ແລະ ເຊື່ອມໂຍງແນວຄວາມຄິດໂດຍການໃຊ້ແຜນວາດແນວຄວາມຄິດ. ລາວຮູ້ດີວ່າລາວຕ້ອງໄດ້ໃຫ້ຄຳຄິດເຫັນທີ່ມີຄວາມໝາຍບວກຢູ່ສະເໝີ ເພື່ອສົ່ງເສີມໃຫ້ນັກຮຽນໄດ້ສະແດງຄວາມຄິດເຫັນ, ເຖິງແມ່ນວ່າແນວຄວາມຄິດນັ້ນໆຂອງນັກຮຽນຈະເປັນແນວໃດກໍຕາມ. ລາວຍັງໄດ້ເຜື່ອເວລາໃຫ້ຄຳດີ ແລະ ນັກຮຽນຄົນອື່ນໆທີ່ຕ້ອງການເວລາເພີ່ມຕື່ມ ເພື່ອປະມວນຂໍ້ມູນ ແລະ ຄົ້ນຫາຄຳຕອບ. ຕໍ່ຈາກນັ້ນ, ລາວກໍໄດ້ຂຽນຄຳຕອບຂອງນັກຮຽນລົງໃສ່ແຜນວາດແນວຄວາມຄິດ. ຄູພອນແກ້ວກ່າວ, ບອກຄູແດ່ວ່າ ພວກເຮົາສາມາດເຮັດຫຍັງກັບກ່ອງໃສ່ເຈ້ຍອະນາໄມເປົ່ານີ້ໄດ້ແດ່? ຄູພອນແກ້ວບອກນັກຮຽນຂຽນຕາຕະລາງກິດຈະວັດປະຈຳວັນ ແລະ ແຜນວັນທ້າຍອາທິດ ວ່າພວກເຂົາຈະບັນລຸແຜນຂອງເຂົາເຈົ້າໃນຊີວິດປະຈຳວັນຄືແນວໃດ. ໃນຂະນະທີ່ພວກເຂົາຂຽນ, ລາວໄດ້ກະຕຸ້ນໃຫ້ນັກຮຽນປະເມີນຕົນເອງໃສ່ໃນແຜນຕ່າງໆທີ່ຜ່ານມາ, ໂດຍສະເພາະແມ່ນສິ່ງທີ່ພວກເຂົາໄດ້ຮຽນຮູ້, ການປະພຶດ ແລະ ການພົວພັນເຊິ່ງກັນແລະກັນ. ຈາກນັ້ນລາວກໍໄດ້ສອນໃຫ້ພວກເຂົາໃຊ້ການສົນທະນາເຫຼົ່ານັ້ນ ເພື່ອວາງແຜນ ແລະ ປັບປຸງກິດຈະວັດປະຈຳວັນຕ່າງໆຂອງເຂົາເຈົ້າ. ຄຳດີກ່າວ, ຄູພອນແກ້ວ, ໃຫ້ຂ້ອຍເອົາບົດຂຽນກ່ຽວກັບການອອກໄປທ່ຽວນອກບ້ານໃນວັນທ້າຍອາທິດຂອງຂ້ອຍໃຫ້ເຈົ້າເບິ່ງແດ່ດຸ. ມື້ວານນີ້ຄອບຄົວຂອງຂ້ອຍ ແລະ ຂ້ອຍໄດ້ໄປຫຼິ້ນນ້ຳຂອງ. ການຈັດລະບຽບເປັນຂໍ້ກຸນແຈສຳຄັນໃນການຮຽນຮູ້ທີ່ມີປະສິດທິພາບ. ໃນຫ້ອງຮຽນ, ຄູພອນແກ້ວໄດ້ສົ່ງເສີມນິໄສໃນການຈັດລະບຽບທີ່ດີ. ລາວໄດ້ໃຊ້ກ່ອງຕ່າງໆເພື່ອເກັບມ້ຽນເອກະສານການສອນ ແລະ ຕິດປ້າຍກຳກັບໃສ່ແຕ່ລະກ່ອງພ້ອມ. ນອກນີ້, ລາວຍັງສົ່ງເສີມໃຫ້ນັກຮຽນຈັດເຄື່ອງໃຊ້ຂອງພວກເຂົາໃຫ້ເປັນລະບຽບເພື່ອເອົາມາໃຊ້ຄືນໄດ້ງ່າຍ. ການສອນທັກສະການຈັດລະບຽບ ແມ່ນມີຄວາມສຳຄັນທີ່ຈະຊ່ວຍໃຫ້ຄຳດີປູກຝັງພຶດຕິກຳການຮຽນຮູ້ທີ່ດີ. ຄູພອນແກ້ວກ່າວ, ຄຳດີ, ຊ່ວຍຂ້ອຍເອົາສໍຂຽນທັງໝົດມາມ້ຽນໄວ້ບ່ອນນີ້ແດ່.